ຕອນນີ້ກະໄດ້ຍິນສຽງທາງແມ່ບ່າວນິວລົມກັບທ່ານໝໍເນາະ ພີ່ນ້ອງເນາະ. ເພິ່ນລົມກັບທ່ານໝໍ ອັນທີ່ວ່າປຶກສາຫາລືກັນ ຊິເອົານ້ອງນ້ອຍໄປຜ່າຕັດນັ້ນແຫຼະ ພີ່ນ້ອງເອີຍເນາະ. ເຮັດເອງພີ່ນ້ອງ ເຮັດເອງທຳເອງ ດຶງທັງລຸ່ມໄປ. ເບິ່ງ ທາງແມ່ບ່າວນິວກໍປຶກສາຫາລື ກໍເວົ້າງ່າຍກໍຄົນລຶ້ງເຄີຍກັນເນາະ ພີ່ນ້ອງເນາະ ຄົນລຶ້ງເຄີຍກັນກັບແມ່ບ່າວນິວ ກັບປ້າບ່າວນິວນີ້ແຫຼະ ພີ່ນ້ອງເອີຍເນາະ. ກະນ້ອງຮັກປ້າບ່າວນິວເອງນີ້ແຫຼະ ພີ່ນ້ອງເອີຍ. ກະເລື່ອງງົບການຜ່າຕອກຜ່າຕັດນັ້ນນີ້ກະບໍ່ແພງດອກເພິ່ນວ່າເນາະ ເພິ່ນກໍຕັ້ງຊ່ອຍ ພີ່ນ້ອງເອີຍ. ມີແຕ່ຄ່າຢູກຄ່າຢາຫັ້ນແຫຼະ ພີ່ນ້ອງເອີຍເນາະ ຕ້ອງໄດ້ເສຍຄ່າຜ່າຕົງຜ່າຕັດ ກະເພິ່ນກະເວົ້າງ່າຍກະສ່ຳລູກມືເພິ່ນ ແບ່ງໃຫ້ລູກມືເພິ່ນນັ້ນນີ້ກະ 3 ລ້ານ ພີ່ນ້ອງເອີຍເນາະ 3 ລ້ານປາຍ ພີ່ນ້ອງເອີຍ. ຖືວ່າຖືກໄດ໋ 3 ລ້ານ ກະຕົກເປັນເງິນບາດເຮົາກະ 3 ລ້ານກະ ແລ້ວກະ 5,000 ບາດ ມີແຕ່ເສຍຄ່າຢູກຄ່າຢາມື້ລະ 300,000 ຖ້າອາການດີຂຶ້ນກະມື້ລະແສນປາຍ 200,000 ກະມີ ພີ່ນ້ອງເອີຍເນາະ. ກະໃຊ້ງົບໄປຢູ່ປະມານ 15,000 ເນາະ ພີ່ນ້ອງເນາະ ວ່າງ່າຍ ປະມານງົບ 15,000 ນີ້ກະຜ່າຕັດອອກມາສຳເລັດວ່າຊັ້ນເນາະ ປະມານນີ້ ຫຼືວ່າຄາດເຄື່ອນໄປ ຫຼືວ່າເຕີມເລືອດເຕີມຫຍັງໄປກະປະມານ 20,000 ຊະ ພີ່ນ້ອງເອີຍເນາະ. ບ່າວນິວໄລ່ໃຫ້ງົບການຜ່າຕັດເນາະ 20,000 ທາງໝໍເພິ່ນກະໄລ່ມາວ່າໝື່ນປາຍນີ້ກະໄດ້ແລ້ວເພິ່ນວ່າ ກະແນມເລືອດຂາດນັ້ນນີ້ກະຊິໄດ້ຕື່ມອີກຫັ້ນນະ ກະ 20,000. ເອົາ ຕອນນີ້ກະງົບນຳບ່າວນິວບໍ່ມີຈັກກີບເດີ ພີ່ນ້ອງເດີເນາະ ຖ້າວ່າມີກະໂມທະນາບຸນນຳຫຼາຍໆ ພີ່ນ້ອງເອີຍ. ຖ້າມີຜູ້ໃຫຍ່ທ່ານໃດເມດຕາສົງສານນ້ອງເພິ່ນກະໄດ້ ພີ່ນ້ອງເອີຍ. ບ່າວນິວກະສຸດແຕ່ຢາກຊ່ອຍ ແຕ່ວ່າ ແລະ ຊ່ອຍຫາ ອ້າວ ພີ່ນ້ອງເອີຍ ໂຕ ຕອນນີ້ກະໄດ້ຍິນສຽງທາງແມ່ບ່າວນິວລົມກັບທ່ານໝໍເນາະ ພີ່ນ້ອງເນາະ. ເພິ່ນລົມກັບທ່ານໝໍ ອັນທີ່ວ່າປຶກສາຫາລືກັນ ຊິເອົານ້ອງນ້ອຍໄປຜ່າຕັດນັ້ນແຫຼະ ພີ່ນ້ອງເອີຍເນາະ. ກະນີ້ແຫຼະ ມື້ນີ້ທາງບ່າວນິວກະໄດ້ເຮັດຮ້ານ ພີ່ນ້ອງເອີຍເນາະ. ຊື້ແຜ່ນຜາມາເຮັດຮ້ານນີ້ແຫຼະ ພີ່ນ້ອງເອີຍ. ຂັ້ນຫ້ອງເນາະ ພີ່ນ້ອງເນາະ ເຮັດຕົວເອງ ເຮັດເອງເລີຍ ພີ່ນ້ອງເອີຍ. ເຮັດຈັ່ງໃດຊະ ຈ້າງເພິ່ນກະໃຊ້ເງິນ ພີ່ນ້ອງເອີຍ ກະເລີຍວ່າຕັດສິນໃຈເຮັດເອງຊະ ພີ່ນ້ອງເອີຍ. ກະບໍ່ຍາກບໍ່ງ່າຍປານໃດ ພີ່ນ້ອງເອີຍເນາະ. ອັນນ່າ ຫຳ ເອົາຫີນເຈຍມາເຈຍນີ້ອອກດູ. ເຈຍໄດ້ຢູ່ລະວ່າເຈົ້ານະ? ບໍ່ເຄີຍ. ໂອ້ ມັນຊ່າງ ບໍ່ເຄີຍເຈຍ. ໂອ້ ໃບນີ້ກະເປັນຕາແຕກກະເດາະ. ຢ່າແລ້ວ ບໍ່ເຈຍດອກ ພີ່ນ້ອງເອີຍ. ຫາມແຜ່ນນຳມາເລີຍກະໄດ້. ມາ ຫາມຂ້າງໆພີ້. ໂອເຄ ວາງຂຶ້ນ ໄປ ອຶບ. ເຮັດເອງ ພີ່ນ້ອງ ເຮັດເອງທຳເອງ ດຶງທັງລຸ່ມໄປ. ຍັງເຈັບແຫຼະ ເຈັບແລ້ວ. ໂອເຄເນາະໂບ. ເບິ່ງນີ້ຄືສູງກວ່າເບິ່ງນັ້ນເນາະ ວ່າບໍ່? ເຮັດແບບງົບປະຢັດ ພີ່ນ້ອງເອີຍເນາະ. ຊື້ແຜ່ນຢິບຊ້ຳ ພີ່ນ້ອງເອີຍ ຊື້ເປັນແຜ່ນຢິບຊ້ຳມາໃສ່ເອງເນາະ ພີ່ນ້ອງເນາະ. ມັນຄືບໍ່ເຖິງເຫຼັກວ່າໂຕນີ້ວ່າເນາະ. ແຜ່ນນີ້ມັນຮອດຢູ່ບໍ່ ແມັດ 20? ແມັດ 20 ບາດເຫຼັກນີ້ຄືບໍ່ຮອດວະ ເບິ່ງ ພີ່ນ້ອງເອີຍ ເປັນຫຍັງເນາະ. ເອົາ ພີ່ນ້ອງເອີຍເນາະ ກ່ອນອື່ນນັ້ນກໍຂໍກາບທັກທາຍສະບາຍດີເດີ ພີ່ນ້ອງເອີຍເນາະ ທັກທາຍສະບາຍດີຢູ່ເຮືອນ ພີ່ນ້ອງເອີຍ. ຫຼັງຈາກເດີນທາງມາແຕ່ເຊໂປນ ບ່າວນິວກໍໄດ້ເນາະ ພີ່ນ້ອງເນາະ ກໍມາເຮັດວຽກເຮັດງານກ່ອນ ພີ່ນ້ອງເອີຍ ເຮັດວຽກເຮັດງານຢູ່ເຮືອນ ພີ່ນ້ອງເນາະ. ເຄື່ອງກໍຍັງບໍ່ຫຼາຍ ພີ່ນ້ອງເອີຍ ເປີດຮ້ານກໍໄດ້ ເພາະວ່າຍັງຊື້ມາອັນໜ້ອຍດຽວນີ້ຫາ 30,000 ພີ່ນ້ອງເອີຍ ເອີຍ 40,000 40,000 ກວ່າບາດ. ຍັງຊິໄປຊື້ອີກຢູ່ ແຕ່ກໍເບິ່ງເງິນພຸ້ນແຫຼະ ພີ່ນ້ອງເອີຍເນາະ ຈັກມື້ໃດຊິໄປ ເບິ່ງເງິນເບິ່ງຄຳນຳແດ່ ພີ່ນ້ອງເອີຍ. ຈົນທະລຸ ອັນນີ້ກະສີໂພດສີໂພ. ຖືກບໍ່ຄຳແນະຕົວະ? ມື້ນີ້ກໍເປັນມື້ພັກຜ່ອນເນາະ ພີ່ນ້ອງເນາະ ບໍ່ໄດ້ອອກວຽກອອກງານ. ມາເວົ້າເລື່ອງນ້ອງນ້ອຍຈັກເລັກຈັກນ້ອຍ ພີ່ນ້ອງເອີຍເນາະ ບາດນີ້. ພໍດີທາງບ່າວນິວ ແມ່ບ່າວນິວເພິ່ນກຳລັງປະສານເລື່ອງໝໍຜ່າຕັດເນາະ ພີ່ນ້ອງເນາະ ເປັນໝໍຜ່າຕັດນ້ອງນ້ອຍເຮົາຫັ້ນແຫຼະ ພີ່ນ້ອງເອີຍເນາະ ກໍກຳລັງປຶກສາຫາລືຢູ່. ເລື່ອງງົບການຜ່າຕັດ ບ່າວນິວກໍຮູ້ມາແລ້ວເດີ ພີ່ນ້ອງເອີຍເນາະ ກະຢູ່ໂຮງໝໍເມືອງເຮົານີ້ແຫຼະ ພີ່ນ້ອງເອີຍ ຢູ່ເມືອງບ່າວນິວຢູ່ນີ້ແຫຼະເນາະ ພີ່ນ້ອງເນາະ. ທາງແມ່ບ່າວນິວກໍປຶກສາຫາລື ກະເວົ້າງ່າຍກໍຄົນລຶ້ງເຄີຍກັນເນາະ ພີ່ນ້ອງເນາະ ຄົນລຶ້ງເຄີຍກັນກັບແມ່ບ່າວນິວ ກັບປ້າບ່າວນິວນີ້ແຫຼະ ພີ່ນ້ອງເອີຍເນາະ. ກະນ້ອງຮັກປ້າບ່າວນິວເອງນີ້ແຫຼະ ພີ່ນ້ອງເອີຍ ກະໄດ້ປຶກສາຫາລືກັນ ເພາະວ່າທາງເພິ່ນ ທາງໝໍດັອກເຕີໃຫຍ່ນີ້ ເພິ່ນກະເປັນໝໍຢູ່ໃນໂຮງໝໍນີ້ແຫຼະ ພີ່ນ້ອງເອີຍ ໂຮງໝໍເມືອງເຮົານີ້ແຫຼະ ໂຮງໝໍອັນທະຫານ ພີ່ນ້ອງເອີຍເນາະ. ເພິ່ນວ່າປຶກສານັ້ນນີ້ ເພິ່ນກະບອກໃຫ້ມາກວດເບິ່ງຢູ່ໂຮງໝໍເພິ່ນເນາະ ພີ່ນ້ອງເນາະ. ຖ້າວ່າເປັນໄປໄດ້ກະມື້ວັນສຸກ ເພິ່ນວ່າ. ແລ້ວກະເລື່ອງງົບການຜ່າຕັດນັ້ນນີ້ກະບໍ່ແພງດອກ ເພິ່ນວ່າເນາະ ເພິ່ນກະຕັ້ງຊ່ອຍ ພີ່ນ້ອງເອີຍ. ມີແຕ່ຄ່າຢູກຄ່າຢາຫັ້ນແຫຼະ ພີ່ນ້ອງເອີຍເນາະ ຕ້ອງໄດ້ເສຍ. ຄ່າຜ່າຕັດກະເພິ່ນກະ ເວົ້າງ່າຍກະ ສ່ຳລູກມືເພິ່ນ ແບ່ງໃຫ້ລູກມືເພິ່ນນັ້ນນີ້ກະ 3 ລ້ານ ພີ່ນ້ອງເອີຍເນາະ 3 ລ້ານປາຍ ພີ່ນ້ອງເອີຍ. ຖືວ່າຖືກໄດ໋ 3 ລ້ານກະຕົກເປັນເງິນບາດເຮົາກະ 3 ລ້ານກະ 5,000 ບາດ ພີ່ນ້ອງເອີຍເນາະ ກະຖືວ່າຖືກຢູ່. ແລະເລື່ອງຜ່າຕັດ ສົມມຸດຜ່າຕັດແລ້ວເນາະ ພີ່ນ້ອງເນາະ ແລ້ວກະມີແຕ່ເສຍຄ່າຢູກຄ່າຢາມື້ລະ 300,000 ຖ້າອາການດີຂຶ້ນກະມື້ລະແສນປາຍ 200,000 ກະມີ ພີ່ນ້ອງເອີຍເນາະ. ກະໃຊ້ງົບໄປຢູ່ປະມານ 15,000 ເນາະ ພີ່ນ້ອງເນາະ ເວົ້າງ່າຍໆ ປະມານງົບ 15,000 ນີ້ກະຜ່າຕັດອອກມາສຳເລັດວ່າຊັ້ນເນາະ ປະມານນີ້. ຫຼືວ່າຄາດເຄື່ອນໄປ ຫຼືວ່າເຕີມເລືອດເຕີມຫຍັງໄປກະປະມານ 20,000 ຊະ ພີ່ນ້ອງເອີຍເນາະ. ບ່າວນິວໄລ່ໃຫ້ງົບການຜ່າຕັດເນາະ 20,000 ທາງໝໍເພິ່ນກະໄລ່ມາວ່າໝື່ນປາຍນີ້ກະໄດ້ແລ້ວ ເພິ່ນວ່າ ກະແນມເລືອດຂາດນັ້ນນີ້ກະຊິໄດ້ຕື່ມອີກຫັ້ນນະ. ກະ ເອົາຕີກົມໆເລີຍກໍ 20,000 ເນາະພີ່ນ້ອງເນາະ ເລື່ອງງົບຜ່າຕົງຜ່າຕັດກໍໄດ້. ກະດຽວມີແຕ່ມື້ນີ້ກະຍັງບໍ່ໄດ້ໄປຢ້ຽມເບິ່ງເພິ່ນເນາະພີ່ນ້ອງເນາະ ເອົາເປັນມື້ອື່ນຊະ. ດຽວມື້ອື່ນບ່າວນິວຊິໄປແຈ້ງຂ່າວເພິ່ນເນາະວ່າ ງົບການຜ່າຕັດເທົ່ານີ້ເທົ່ານີ້ເນາະພີ່ນ້ອງເນາະ. ບ່າວນິວຊິໄລ່ມ້ຽນ 20,000 ເລີຍເນາະພີ່ນ້ອງເນາະ ເພື່ອການຢູ່ການກິນຫັ້ນນະ ກະ 20,000. ຕອນນີ້ກະງົບນຳບ່າວນິວບໍ່ມີຈັກກີບເດີພີ່ນ້ອງເດີເນາະ ຖ້າວ່າມີກະໂມທະນາບຸນນຳຫຼາຍໆ ພີ່ນ້ອງເອີຍ. ຖ້າມີຜູ້ໃຫຍ່ທ່ານໃດເມດຕາສົງສານນ້ອງເພິ່ນກະໄດ້ພີ່ນ້ອງເອີຍ. ບ່າວນິວກະສຸດແຕ່ຢາກຊ່ອຍ ແຕ່ວ່າ ແລະ ຊ່ອຍຫາທິດຫາທາງພີ່ນ້ອງເອີຍເນາະ ກະຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ກະແລະມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ຕິດຝາຢິບຊ້ຳພີ່ນ້ອງເອີຍເນາະ ເປັນໂຄງເຫຼັກເດີພີ່ນ້ອງເດີ. ບ່າວນິວເຮັດເປັນໂຄງເຫຼັກ ມີແຕ່ບັດເຮົາຊິຍິງນັອດຢູ່ເທິງ ເຮົາຊິໃຊ້ຫຍັງຂຶ້ນໄປເຮີ້ຍບາດນີ້ ບໍ່? ງອຍຕັ້ງບໍ່? ເອີຍ ພີ່ນ້ອງເອີຍ ມາຮອດເຮືອນກໍບໍ່ຢຸດບໍ່ໄດ້ຢ່ອນ ບ່າວນິວກໍໄດ້ ຄົນມັກເຮັດພີ່ນ້ອງເອີຍ ເຮັດນັ້ນເຮັດນີ້. ອີ່ຫຍັງ ມາຢືນແຍ່ງແມ່ບ່າວນິວພີ່ນ້ອງເອີຍ ຂຶ້ນຈັ່ງໃດບາດນີ້? ພໍຊິຂຶ້ນໄປຍິງນັອດຢູ່ເທິງນະ ເຮົາຕ້ອງຫານັ່ງຮ້ານບາດນີ້ ຕັ້ງຂຶ້ນ ຕັ້ງຂຶ້ນແລ້ວກໍຂຶ້ນໄປຍິງຢູ່ເທິງພີ່ນ້ອງເອີຍ. ດຽວຍິງຢູ່ລຸ່ມມັນແລ້ວກ່ອນ. ເຫຼືອສອງນັອດ. ບໍ່ຖືກ. ຕ້ອງມາເບິ່ງນີ້. ແຜ່ນໜຶ່ງນີ້ 125 ບາດພີ່ນ້ອງເອີຍ ແຜ່ນໜຶ່ງເນາະ ກະຖືວ່າແພງບໍ່ ກະແພງຢູ່ ກະພໍໄປພໍມາຢູ່ພີ່ນ້ອງເອີຍເນາະ. ເບືອນີ້ບໍ່ມີແລ້ວບໍ່ຈັບເນາະ. ເອີຍ ພີ່ນ້ອງເອີຍ. ຖືວ່າມື້ນີ້ກໍແຈ້ງຂ່າວດີນະພີ່ນ້ອງເອີຍເນາະ ແຈ້ງຂ່າວດີເລື່ອງການຜ່າຕັດນ້ອງນ້ອຍເຮົາພີ່ນ້ອງເອີຍ. ດຽວທາງບ່າວນິວຊິປຶກສາກັບບ່າວລີໃນນີ້ກ່ອນນະພີ່ນ້ອງເນາະ ຊິເຮັດແນວໃດ ຕົກລົງຊິກວດຢູ່ໃສພີ່ນ້ອງເອີຍ. ແລ້ວກໍງົບນຳບ່າວພັດໄຊແດ່ພີ່ນ້ອງເອີຍເນາະ ມີງົບກັບບ່າວພັດໄຊ. ແຕ່ງົບນຳບ່າວນິວນີ້ບໍ່ມີພີ່ນ້ອງເອີຍ. ງົບນຳບ່າວນິວໄມ່ມີເລີຍ. ໂອ້ ໝຸນໝົດບາດນີ້ ໝຸນອຸ້ຍປຸ້ຍ. ຊື້ມາຫົກແຜ່ນ ຊິໄດ້ໃຊ້ແຕ່ສາມແຜ່ນໜຶ່ງ ອັນນີ້ພີ່ນ້ອງເອີຍເນາະ ສາມແຜ່ນ. ເອົາຫຍັງຕັດບາດນີ້ ຫີນເຈຍບໍ? ຕັດແຜ່ນຢິບຊ້ຳພີ່ນ້ອງ. ຄັກແຕ່ມັນຕັດງ່າຍນະພີ່ນ້ອງເນາະ. ໄປ ເຈົ້າຍື່ນໃຫ້ອ້າຍເດີ. ຈັບຄົນດຽວໄດ້ບໍ່ວະ? ບັນໄດບໍ່ ບັນໄດບໍ່ມີເດ້ພີ່ນ້ອງເອີຍ ຕ້ອງໄດ້ຕັ້ງຂຶ້ນເອົາ. ເອົາມາ. ລຸ້ນນີ້ແລ້ວໄດ໋ພີ່ນ້ອງເອີຍເນາະ. ໃສ່ບໍ່ພໍເບິດເທື່ອເດ. ໃສ່ ແລະ ອັນປັກນີ້ເອົາຂຶ້ນມາເທິງພີ້. ໃສ່ຫຼຸດເລີຍ. 440,000 ຂາຍໄປ ໂອ້ ເຂົ້າຕາ. ໃສ່ຄືບໍ່ເຂົ້າຈັກເທື່ອພີ່ນ້ອງເອີຍ ບາດນີ້ຖ່າຍຄລິບຢູ່ເດີ. ໂທ້ ພີ່ນ້ອງ ບັດເບິ່ງແລ້ວເດ້ ບາດນີ້ບໍ່ເທິງຊ້ຳ ບາດນີ້ຕາຍຂ້ອຍ. ເຮີ້ຍ ນັອດນີ້ກໍບໍ່ເຂົ້າຈັກເທື່ອບາດນີ້. ໂອ້ ຕາຍ. ໝູນເບິດ. ພໍລະ ກ້ອງເຫັນຢູ່ບໍ່ວະ? ໄປ. ພີ່ນ້ອງ. ມາຕໍ່ ເຮັດທີລະເລັກທີລະໜ້ອຍ ພີ່ນ້ອງເອີຍ. ດຽວຕັດເຫຼັກຈອດໃສ່ນີ້ກ່ອນ ໃຫ້ມັນເຖິງກັນ ຈອດໃສ່ອີກເສັ້ນໜຶ່ງ ພີ່ນ້ອງເອີຍ. ເພາະວ່າມັນບໍ່ເຖິງເດ້ ຈອດເຫຼັກບໍ່ຖືກ ເຮັດເອງ ພີ່ນ້ອງເອີຍເນາະ. ເຮັດເອງ ທຳເອງ ນັກເລງພໍ. ນີ້ ອັນນີ້ເຄື່ອງຊື້ມາ ພີ່ນ້ອງເອີຍເນາະ ເຄື່ອງຊື້ມາ ແຕ່ກໍຍັງບໍ່ເຕັມຄາຣາເບວ ພີ່ນ້ອງເອີຍເນາະ ຍັງງົບໜ້ອຍ ພີ່ນ້ອງເອີຍ ຊື້ມາຕາກຂີ້ຝຸ່ນໄວ້. ມີແຕ່ແນວລາຄາແພງໆ ພີ່ນ້ອງເອີຍ ເຄື່ອງຍັງບໍ່ໄດ້ແກະ ອັນນີ້ເອົາອອກມາແກະເລັກໆນ້ອຍໆ ໂຊເພິ່ນ ພີ່ນ້ອງເອີຍເນາະ ເປັນເຈົ້າພວກດອກລຳໂພງ ພີ່ນ້ອງເອີຍ. ອັນນີ້ກະດຽວມີງົບອີກ ຊື້ເພີ່ມເຂົ້າມາອີກ ພີ່ນ້ອງເອີຍ. ອັນນີ້ເປັນເຈົ້າພວກດອກລຳໂພງ ຕົວນ້ອຍຕົວໃຫຍ່ ຄົບຈົບເລີຍ ພີ່ນ້ອງເອີຍເນາະ ແຕ່ກະຍັງບໍ່ຫຼາຍ. ດຽວຖ້າມີເງິນມີຄຳຈັ່ງຊິເຮັດຕູ້ມ້ຽນຍ້າຍຂາຍແຖວນີ້ ພີ່ນ້ອງເອີຍ. ຖ້າມີເງິນກ່ອນ ພີ່ນ້ອງເອີຍ ຈັ່ງວ່າກັນເນາະ. ໄປ ພີ່ນ້ອງເອີຍ ສຳລັບຄລິບນີ້ກໍຢູ່ດີມີແຮງເດີ ພີ່ນ້ອງເດີເນາະ. ມາເຮັດຮ້ານໃໝ່ ພີ່ນ້ອງເອີຍ ມາສ້າງຮ້ານໃໝ່ເນາະ ຈັກມື້ໃດລະຊິເກີດ ພີ່ນ້ອງເອີຍ. ໂດຍໆ ໄປ ສະບາຍດີ ພີ່ນ້ອງເອີຍ. ເຮີ້ຍ ເຮີ້ຍ ສະບາຍດີເຮີ້ຍ. ສະບາຍດີ.